ໄຮ່ຫານາແຕ່ປີ 1995 ມາຢູ່ຫັ້ນລະ. ໂດຍ. ບໍ່ໄດ້ຫຼາຍປີເຕີບແລ້ວ. ມາເປົ່າທີ່ໝ່ອງນ້ອງປິກໄປເປົ່າ. ໄປແທກ ຢືນແຂ່ງຜົນ ຍ່ອງແຂ່ງຜົນເລີຍ. ໂດຍ. ປ້າ ຫົນທາງທາງເຂົ້າບໍ່ວ່າເລີຍເນາະລຸງເນາະ. ໝຸ່ນຈຸຍປຸ້ຍເລີຍ. ນ້ຳພຽງເຄິ່ງຕີນລົດພຸ້ນ ນ້ອງເອີຍ. ຈັ່ງຊິຄືນ ຄັນບໍ່ເຮັດຈັ່ງຊັ້ນ ຈົນຕະຫຼອດຊີວິດ ພີ່ນາງເອີຍ ກະຊິເປັນແນວຜິດປະຫຼາດ. ມາພົບມາພໍ້ກັບບ່າວນິວອີກແລ້ວພີ່ນ້ອງເອີຍເນາະ ຢູ່ທີ່ບ້ານສາວພອນຄືເກົ່າພີ່ນ້ອງເອີຍເນາະ. ບ່າວນິວກໍໄດ້ກິນເຂົ້າແລ້ວ ພໍດີເໝາະເຈາະກັບຝົນຕົກເລີຍພີ່ນ້ອງເອີຍເນາະ. ຕິບບໍ່ກິນເຂົ້າແລ້ວພີ່ນ້ອງເອີຍ ຝົນກະໜ່ຳລົງມາເລີຍພີ່ນ້ອງເອີຍເນາະ. ເປີດຄລິບມາຄັ້ງທີສອງເນາະພີ່ນ້ອງເນາະ ບັດນີ້ກໍໄດ້ເປັນຄລິບທີສອງຂອງມື້ນີ້ພີ່ນ້ອງເອີຍເນາະ ຢູ່ທີ່ບ້ານເຮືອນສາວພອນຄືເກົ່າພີ່ນ້ອງເອີຍເນາະ. ພີ່ນ້ອງເອີຍ ບັດນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນພີ່ນ້ອງເອີຍເນາະ. ມາພົບມາພໍ້ກັບບ່າວນິວກໍຊ່ວງບ່າຍ 2 ຊິເຂົ້າບ່າຍ 3 ເດີພີ່ນ້ອງເດີ. ຕອນນີ້ກໍໄດ້ລຸງໜວຍມາແລ້ວພີ່ນ້ອງເອີຍເນາະ. ໂອ້ ແຂ່ງຜົນມາເລີຍພີ່ນ້ອງເອີຍເນາະ. ບ່າວນິວກໍເຂົ້າມາລີ້ຢູ່ໃນລົດເດີພີ່ນ້ອງເດີເນາະ ເພາະວ່າທາງເຮືອນສາວພອນກໍສ້າງອັນນີ້ກໍລີ້ຫຼາຍຢູ່ໃນນັ້ນກໍໄດ້ເນາະ. ນີ້ແຫຼະພີ່ນ້ອງເອີຍ ໂອ້ ພາກັນຊຸມຢູ່ພຸ້ນພີ່ນ້ອງເອີຍເນາະ. ເຕັມກ້ອງຕາລາງພີ່ນ້ອງເອີຍເນາະ. ລຸງໜວຍກໍຫາແຕ່ມາພີ່ນ້ອງເອີຍ ພຸ້ນເນາະ. ແລະທາງບ້ານເຮືອນສາວພອນກໍໄດ້ພີ່ນ້ອງເອີຍເນາະ. ເນາະ ມາມື້ແລກແຮກໝານກັບຝົນຕົກນຳພີ່ນ້ອງເອີຍເນາະ. ປາໂຕ ພີ່ນ້ອງເອີຍ ຈອມຍຸດເດ້ພີ່ນ້ອງເອີຍເນາະ. ລຸງໜວດ ອ່ະ ດຽວຈັກໜ້ອຍບ່າວນິວອັບເດດໃຫ້ເບິ່ງພີ່ນ້ອງເບິ່ງໃໝ່ເດີພີ່ນ້ອງເດີເນາະ. ມື້ນີ້ກໍເຂົ້າມາລີ້ຢູ່ໃນລົດພີ້ແຫຼະພີ່ນ້ອງເອີຍເນາະ. ຍັງບໍ່ຈິດນັ້ນ ລາວຄືແຂ່ງຜົນໃສ່ເລີຍພີ່ນ້ອງເອີຍ. ໂອ້ ຢືນຖ່າຍແຂ່ງຜົນເລີຍພີ່ນ້ອງເອີຍ ບໍ່ຈິດກໍໄດ້. ສະບາຍດີເດີລຸງເດີ. ໂດຍ ສະບາຍດີ. ຫາແຕ່ຮອດບໍ່? ແມ່ນ ຫາແຕ່ຮອດ ມື້ກີ້ນີ້ຮອດກໍຝົນຕົກຊ້ຳ. ຝົນເທລົງມາ. ໂດຍ. ມາແຕ່ອັນວ່າເຮືອນ ສາວເທບໍ່? ແມ່ນ ເຮືອນສາວເທ ແລ້ວກັບເຮືອນແມ່ຕູ້ນາງ ອັນວ່າໄປ ໂດຍ ໂດຍ. ຄຸຍກັບຊ່າງຢູ່ເຮືອນແມ່ຕູ້ນາງ ມາຮອດພີ້ກໍຄ່ຳແດ່ພີ່ນ້ອງເອີຍ 5 ໂມງ ໂດຍ ກວ່າໆແລ້ວເດ້ ດຽວນີ້ເນາະ ມື້ນີ້ເນາະ. ໂດຍ. ໂອ້ 5 ໂມງ ຝົນກໍຫາແຕ່ຕົກເຊົ້າເນາະລຸງເນາະ. ແມ່ນ. ອ້າຍເພິ່ນກໍເຮັດພ້ອມຟ້າພ້ອມຝົນເລີຍ ຂຶ້ນໄດ້ຂຶ້ນໄປເລື້ອຍໆ ໂດຍ ລາວກໍບໍ່ໄດ້ລົງມາເລີຍ ໄປແທກ ຢືນແຂ່ງຜົນ ຍ່ອງແຂ່ງຜົນເລີຍ. ໂດຍ. ປ້າ ຫົນທາງທາງເຂົ້າບໍ່ວ່າເລີຍເນາະລຸງເນາະ. ໝຸ່ນຈຸຍປຸ້ຍເລີຍ. ນ້ຳພຽງເຄິ່ງຕີນລົດພຸ້ນ ນ້ອງເອີຍ. ນ້ຳໄຫຼຖະໜົນຫົນທາງເຕັມຢູ່. ໂດຍ ນ້ຳເຊາະນຳກັນ. ແມ່ນ. ຖ້າຮອດຍາມຝົນແທ້ນີ້ ໂອ້ ເຂົ້າບໍ່ໄດ້ເນາະລຸງເນາະ. ເດືອນ 8 ເດືອນ 9 ເດືອນ 9 ເດືອນ 10 ທີ່ຝົນລິນນີ້ ບໍ່ໄດ້ເລີຍ. ກໍຮອດມື້ນັ້ນກໍຊິບໍ່ວ່າຕິ ຊິບໍ່ແລ້ວແຫຼະ. ແຕ່ມັນກໍເວົ້າບໍ່ໄດ້ຕອນນີ້ ເພາະວ່າມັນຍັງ ງົບປະມານມັນຍັງບໍ່ທັນໄດ້ພໍເດ້. ໂດຍ. ຍັງເຫຼືອໄມ້ເຊີລ່າ ແລ້ວກໍພວກໄມ້ລູກຕິ່ງເນາະ ພວກໄມ້ 48 ແຕ່ແປ້ນ ໂດຍ ນີ້ກໍບໍ່ໜ້າຈະພໍລຸງວ່າ. ໂດຍ. ແປ້ນນີ້ ງົບຕອນນີ້ກໍຍັງບໍ່ມີບໍ່ລຸງ? ບໍ່ມີເດ້ ນຳລຸງກໍເຫຼືອເງິນບໍ່ກີ່ລ້ານ ຍັງບໍ່ທັນໄດ້ແຈ້ງ ເພາະວ່າຕະປູອີ່ຫຍັງກໍຍັງບໍ່ທັນໄດ້ຊື້ມາຄົບເບິດຫັ້ນນະ ລໍວ່າຂຶ້ນຫຼັງຄາຮຽບຮ້ອຍແລ້ວ ເງິນເຫຼືອເທົ່າໃດກໍຊິແຈ້ງເພິ່ນອີກເທື່ອໜຶ່ງຫັ້ນ. ໂດຍ. ແຕ່ວ່າໄມ້ເຊີລ່ານີ້ແຫຼະໜັກໆເລີຍ ກັບໄມ້ເຊີລ່ານີ້ ສຳຄັນນີ້ແຫຼະເນາະ. ແມ່ນ ສຳຄັນພີ່ນ້ອງເອີຍ ໂຕນີ້ສຳຄັນ ໂດຍ ສຳຄັນສຸດກໍຄືໄມ້ເຊີລ່າ ທີ່ຈິງມັນກໍສຳຄັນທຸກຢ່າງຫັ້ນແຫຼະ. ແມ່ນໆ. ພວກລູກຕິ່ງອີ່ຫຍັງຊີ້ກໍມັນກໍຕ້ອງໄດ້ໃຊ້ອັນນັ້ນ. ໂດຍ. ມັນໄດ້ໃຊ້ຢູ່ແລ້ວ. ໂດຍ ໂດຍ ຂອບໃຈເດີລຸງເດີ. ໂດຍ ເຈົ້າ ສະບາຍດີເດີພີ່ນ້ອງເດີ. ຕໍ່ພີ່ນ້ອງເອີຍເນາະ ຊ່າງເຮັດວຽກບໍ່ພັກບໍ່ຢ່ອນເລີຍພີ່ນ້ອງເອີຍ. ໂອ້ ໂອ້ ຝົນຕົກຫາແຕ່ເຊົ້າພີ່ນ້ອງເອີຍເນາະ ຊ່າງກໍຍັງບໍ່ຢຸດຄືເກົ່າພີ່ນ້ອງເອີຍເນາະ. ນີ້ແຫຼະ ທາງອ້າຍລີກໍມາແລ້ວພີ່ນ້ອງເອີຍເນາະ ມາຕາມຜົນຕາມ ພາຝົນພາຫຍັງມາເລີຍພີ່ນ້ອງເອີຍເນາະ ບ່າວລີກໍໄດ້ ສະບາຍດີເດີສາວພອນຮອບສອງເນາະ ໄດ້ນັ່ງຫງອຍເຫງົາແຫຼະ ຝົນຕົກຝົນລິນແຫຼະເນາະ ໃສໄດ້ຍິນຂ່າວວ່າຮ້ອງເພງມ່ວນບໍ່ສາວພອນ? ຮ້ອງໃຫ້ຟັງໜ່ອຍກວ່າເນາະພີ່ນ້ອງເນາະ ຮ້ອງຫຍັງເປັນຊະ? ຫຶ? ໂອ້ຍ ຮ້ອງໃຫ້ຟັງໜ່ອຍກວ່າເນາະ ສາວພອນຄຳ. ເອົາ ລຳໃຫ້ຟັງໜ່ອຍກວ່າ ຈັກທ່ອນສອງທ່ອນ ສາວພອນ ເອົາ. ບໍ່ເປັນຈັກທ່ອນເລີຍ. ເອົາ ລຳໃຫ້ບ່າວອັນໄລຟັງເດ້ຊະ. ກໍມີແຕ່ສອງຄຳຫັ້ນ. ເອີ ເອົາລອງເບິ່ງດູ ທ່ອນ ສອງຄຳຫັ້ນກໍຊິເອົາ. ເອົາ ຂໍແຕ່ຈະລຳ ຂໍແຕ່ລຳໃຫ້ຟັງເນາະພີ່ນ້ອງເນາະ ໂດຍ. ອາຍທາງສູງ ອາຍແນ່. ອາຍໃຜ? ບໍ່ ແບບສຽງບໍ່ມ່ວນປານໃດລະອາຍ ກໍບໍ່ເປັນອີກເພງ. ເອົາ ລອງເບິ່ງເອົາ ມ່ວນຢູ່ເພງສຽງເຈົ້ານັ້ນ ເອົາ ພີ່ນ້ອງເອີຍ. ແບບຕົວເກົ່າ ຕົວເກົ່າເລີຍ ທາງແບບ ຕົວເກົ່າກໍເອົານະ. ພໍ່ແມ່ພີ່ນ້ອງເພິ່ນກໍບໍ່ຢາກຟັງປານໃດນະ. ໜຶ່ງ ສອງ ສາມ. ເປ້ເອີຍ ຄືຕະແຄວເລີ. ແອມ ແອມ ເອີ ເອົາເບິ່ງ ທ່ອນໃດກໍໄດ້ ພໍດີໃຈເນາະ ພໍບໍ່ເສຍໃຈເນາະ ສາວພອນຄຳເນາະ. ໜຶ່ງ ສອງ ສາມ ມິວສິກ. ຮູ້ວ່ານາງເອີຍ ຄັນບໍ່ເອົາເລືອດຍັກລ້າງ ສະຫຼອມລ້າງຈັ່ງຊິຄືນ ຄັນບໍ່ເຮັດຈັ່ງຊັ້ນ ຈົນຕະຫຼອດຊີວິດພີ່ນາງເອີຍ ກະຊິເປັນແນວຜິດປະຫຼາດເມືອງຊາວບ້ານ ຄັນຊິຂ້າກະຢ້ານ ໂຕນາງຊິຄືເກົ່າ. ເຈົ້າແຕ່ງເອງເຈົ້າບໍ່ ຫຼືວ່າແນວໃດ? ແບບບໍ່ຈື່ປານໃດ. ເຈົ້າແຕ່ງເອງບໍ່? ບໍ່ ແບບຟັງແຕ່ຍັງນ້ອຍພຸ້ນ ແລ້ວກໍ ໂອ້ ບໍ່ຈື່ປານໃດແທ້ ຊິລືມໆແດ່. ໂດຍ ໂດຍ ສຽງລາວມ່ວນເດ້ພີ່ນ້ອງເອີຍເນາະ. ບ່າວນິວນັ່ງຟັງກັບບ່າວໄລກໍ ໂອ້ ຄັກພີ່ນ້ອງເອີຍເນາະ ມ່ວນ ເວົ້າງ່າຍກໍມ່ວນຈົນວ່າໝາກນາວລຸກພຸ້ນແຫຼະພີ່ນ້ອງເອີຍເນາະ ແບບວ່າ ເອີຍ ແບບສຽງບໍ່ດີປານໃດ ກໍເລີຍຢາກອາຍ. ບໍ່ດີຈັ່ງໃດ ຈະໄປເບິ່ງໃນກ້ອງເດີ ສຽງໃນກ້ອງ ໂອ້ ໂຄດຄັກເລີຍພີ່ນ້ອງເອີຍເນາະ. ຄັກໆໆ ແບບເຄີຍຟັງຕອນຍັງນ້ອຍ ຟັງໃນໂທລະທັດຫຍັງຫາບໍ່? ໃນຊີດີເປັນແຜ່ນ. ຊີດີພີ່ນ້ອງເອີຍເນາະ. ໂດຍ ແຜ່ນຊີດີ ຍຸກນັ້ນກໍມີແຕ່ແນວນັ້ນພີ່ນ້ອງເອີຍເນາະ. ໂດຍ ຊີດີ. ຊື້ແລ້ວແຜ່ນ 15,000 ເນາະ ຕອນນັ້ນເນາະ. ໂດຍ ແບບແຜ່ນ 5,000 ກໍໄດ້. 5,000 ກີບບໍ່ ຊ່ວງເຈົ້າ? ໂດຍ ໂອ້ ຊ່ວງບ່າວນິວຫາ 15,000 ເລີຍເດີພີ່ນ້ອງເອີຍ. ແຜ່ນຊີດີພີ່ນ້ອງເອີຍ. ໂຕ ເບິ່ງເຂົ້າພີ່ນ້ອງເອີຍເນາະ. ເອົາເບິ່ງດູ ອັນຫຍັງເກາະ ເພງຜູ້ໄທບໍ່ເຈົ້າວ່າ? ຕົວນັ້ນບໍ່ເປັນ ຕົວນັ້ນ. ໜ້ອຍໜຶ່ງກໍໄດ້ນະ. ເອົາແບບເຄິ່ງກາງເນາະ. ໂດຍ ກໍແບບຄືແບບທາງສອງບ່າວໄລ ເພາະວ່າບໍ່ຈື່ຈັກຕົວໃດກາງ ຈັກຕົວໃດບໍ່ຈື່. ເອົາໂລດນະ ຕົວໃດກໍໄດ້ ຂໍແຕ່ໄດ້ຟັງພີ່ນ້ອງເອີຍເນາະ ວັນນີ້ກໍໄດ້. ເຊັດ ຄືແບບບໍ່ເອົາແບບບໍ່ລຳເລື່ອງໄປໝົດເລີຍ. ບໍ່ລຳເລື່ອງກໍໄດ້ ຕົວໃດກໍໄດ້. ອັນນີ້ລະພໍ່ເອີຍພໍ່ ຜົມຫອມທໍ ຜົມຍ້ອຍ ລົງມາຂໍຂະມາລາຖອນ ທາງສີລາລູກນ້ອຍ ສະດາໄທລະພ້ອມຜົວ ລາພາຜົວກອບກົ້ມ ກົ້ມກາບສາທຸການພໍ່ເອີຍ ມະໂນວາຈີກຳຈິດ ຊິພົ້ນໄກກຳພໍ່ ລາພໍ່ນາງເອີຍ ໂປດອະໄພໃຫ້ລູກດ້ວຍ ກຳຕ້ອງຢ່າຊິມີ ບິດາເຈົ້າ ຢ່າຈອງເວນ. ຈົບ ຈົບແລ້ວ. ໂອ້ຍ ກຳລັງຟັງມ່ວນພີ່ນ້ອງເອີຍເນາະ. ເອົາເບິ່ງດູ ອັນສາວພອນ ພອນ ລາພອນ ສາວພອນຄຳ ໄດ້ບໍ່ເຈົ້າ? ມ່ວນ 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 ພີ່ນ້ອງເອີຍເນາະ. ຈະອ່ອນກໍຈະຫາງຕົວດິ. ຄັກ ຄັກ ນະ. ເຈົ້າຂອງວົງ ວົງໃດກະທີ່ເຫັນຄລິບນີ້ ໄດ້ຟັງສຽງສາວພອນກະຕິດຕໍ່ມາໄດ້ພີ່ນ້ອງເອີຍເນາະ. ໄປບໍ່ ສາວພອນ? ສົມມຸດວ່າມີແບບວົງໃຫຍ່ໆດັງໆມາຕິດຕໍ່ຈະໄປຫັ້ນນະ ໄປບໍ່? ຢ້ານບຸນບໍ່ຮອດເດີ. ຄະແນນບໍ່ ແບບວ່າສົມມຸດຫັ້ນນະ. ອໍ ເສຍໃຈຫັ້ນ ຖ້າເປັນໄປໄດ້ກໍຢາກໄປຢູ່. ແປວ່າເຈົ້າມັກບໍ່ເລື່ອງໝໍລຳເລື່ອງນີ້? ໂດຍ. ເປັນນາງເອກກະໂອເຄຢູ່ພີ່ນ້ອງເອີຍເນາະ. ກະໜ້າຕາລາວກະໄດ້ຢູ່ພີ່ນ້ອງ ຫຸ່ນຮອຍກະໂອເຄພີ່ນ້ອງເອີຍເນາະ. ຄວາມສູງກະໄດ້ພີ່ນ້ອງເອີຍເນາະ. ແປວ່າຄັກແລ້ວນະພີ່ນ້ອງເອີຍເນາະ ໄປລຳນີ້. ໂອ້ ຜູ້ໃດເດ້ເນາະ. ລູກເຈົ້າບໍ່ໃຫ້ ສາວພອນຄຳ? ໂດຍ. ສີມັນໄຫຼອອກນະ ເພິ່ນທາໃໝ່ຫຼືບໍ່? ຍັງບໍ່? ຍັງ. ໄປເບິ່ງປະ. ພີ່ນ້ອງເອີຍເນາະ ຝົນຕົກຖືກລອກໝົດ. ໂດຍ. ລອກມັນຖີບພີ່ນ້ອງເອີຍເນາະ ເພາະວ່າມັນເປັນສີນ້ຳແດ່ພີ່ນ້ອງເອີຍເນາະ ເລີຍລອກຖິ້ມໝົດ. ຕົ້ນມັນແຫ້ງກໍບໍ່ລອກເນາະ ສາວພອນ. ໂດຍ. ໂອ້ ລອກໝົດພີ່ນ້ອງເອີຍ ຕົວລາວທາໃໝ່. ຊ່າງກໍພິລຶກເນາະ ບໍ່ພັກເລີຍເນາະ ສາວພອນເນາະ. ຝົນຕົກກໍບໍ່ພັກ. ພີ່ນ້ອງເອີຍເນາະ ເຮັດ ເພິ່ນຕອກງານ ຕອກຢູ່ເທິງ. ຍັງປ່ຽນໃໝ່ບໍ່ ໃສ່ບໍ່ຖືກບໍ່ນະ? ໄປເບິ່ງເພິ່ນປະ. ໄປ ຕິດກົ້ນແລ້ວຈັກ. ໂຕນີ້ ຕິດກະເລີຍ. ໂອ້ ມັນບໍ່ຖືກບໍ່ ຊ່າງ ໃສ່ບໍ່ຖືກບໍ່? ໂອ້ ມັນບໍ່ເຊິງ. ຖືກຢູ່ແຕ່ບໍ່ເຊິງເນາະ. ໄປ ດີກໍມາພ້ອມຟ້າພ້ອມຝົນເນາະ ດີກໍໄດ້. ໂດຍ. ເປັນຫຍັງ ຮ້ອງເພງບໍ່? ໂດຍ. ມາກັບລຸງເຮີມສອງຄົນບໍ່? ໂດຍ ໂດຍ. ບໍ່ແມ່ນລຸງເຮີມ ອ້າຍເຮີມ. ຮ້ອງແລ້ວເພງ ບໍ່ຮ້ອງກໍຢ່າເວີຍ. ໄປໃຫ້ອ້າຍກັບລຸງເຮີມຊະ. ເລື່ອງສຽງຮະ. ເອົາເບິ່ງດູ. ສະບາຍດີເດີພໍ່ເດີ ຢູ່ດີມີແຮງ ໝັ້ນຊວນ ໝັ້ນຊວນ. ເອົາເບິ່ງດູ ອີ່ຫຼີສຽງນະ. ສະບາຍດີເຈົ້າ. ໂອ້ ຢ່າໃຫ້ຮ້ອງນະເຮີ້ຍ. ໂອ້ ເບິດນຳ ມັນກໍເບິດນຳອ້າຍນີ້ແຫຼະ ເລື່ອງສຽງເລື່ອງຫຍັງກໍໄດ້. ເອົາ ໄວ້ສູ່ຊ່າງກິນເດີ. ເວົ້າແລ້ວກໍຢາກຟັງເດ້ເນາະ ບັດນີ້ພີ່ນ້ອງເອີຍ. ເອົາໄປຍັງລະ ເຮັດຈັ່ງໃດບັດນີ້? ນັ້ນຄືມ້າງອອກເນາະ. ປ່ຽນແຜນບໍ່ອ້າຍ ເປັນຈັ່ງໃດ? ເຈົ້າຊິຍັບເຂົ້າອີກບໍ່ນະ? ແມ່ນ. ເພິ່ນວ່າມັນບໍ່ພຽງກັນ 2 ເຊັນບໍ? ອັນ ຖອນເຂົ້າຈັກເຊັນຫາຍ? ຍັບເຂົ້າບໍ່? ເຂົ້າເບິ່ງໜຶ່ງ ເຂົ້າເບິ່ງດຽວ. ອໍ ມັນບໍ່ພຽງກັນບໍ່? ແມ່ນໆ. ອໍ ໂດຍ. ວ່າມັນບໍ່ຕົງກັນແຫຼະ. ເພາະວ່າ ຄັນວ່າເຂົ້າຫຼາຍແລ້ວ ບໍ່ ຄັນບໍ່ ເພິ່ນບໍ່ໄດ້ຕັດອອກມາ. ເອົາໄມ້ຕົວນີ້ເຂົ້າອີກເນາະ. ແມ່ນ. ອັນທີ່ຈິງກໍມຸງໄດ້ແຫຼະເນາະ ແຕ່ຢາກໃຫ້ມັນເປະບໍ່ຊ່າງ? ແມ່ນ. ໃຫ້ມັນງາມແລ້ວວ່າຊັ້ນຊະ. ວ້າ ຕະຫຼອດກ້ອງມັນມານີ້ຈັກຄລິບ ກ້ອງມັນມາ ລຶກແທ້ ກ້ອງມັນມາ ເນາະ ໃຊ້ຄຳຜິດບໍ່? ເນາະ ວ່າຄວາມຄິດຂອງລາວຫັ້ນນະ ລາວກໍຄິດວ່າຈັ່ງຊັ້ນແຫຼະ. ເປັນຫຍັງຄືເມື່ອຍແທ້ບໍ່ດຽວນີ້? ເຈັບຕັບເອິກບໍ່? ເຈັບຕັບເອິກ. ມີຫຍັງຢູ່ບໍ່ລະ? ມີແຕ່ຫຍັງບໍ່? ເອົາມາແບ່ງເອົາ ບໍ່ໃຫ້ເບິດ. ເອົາປຸກເສື້ອມາ ເອົາ ປຸກເສື້ອມາ ເອົາມາ ມາ ຮືມາ ຮືມາ ຮືມາ. ເອີ ໂອ້ຍ ຂີ້ໝູ ໝູຍັງກໍຍັງຢ້ານສະມາວໍເມື່ອຄືນນະ ອັນນີ້ກໍໄດ້ ໂອ້ຍ. ແຕ່ແກ້ເສື້ອກໍຍັງ ເອົາ ພີ່ມານັ່ງພີ້ກໍໄດ້ ແຕ່ແກ້ສາມເທື່ອກໍຍັງບໍ່ເຫັນ ອັນວ່າ ອັນນີ້ນ້ອງນະ ເພາະວ່າໃສ່ເສື້ອສີ່ໂຕຫ້າໂຕ. ອົບຄັກອົບແນ່ ອົບຜິວກໍໄດ້. ລະວັງເດ້ນ້ອງນິວເອີຍ ເມືອນະ ດຽວອີກແຫຼະ ອ້າຍໂດນເລີຍວານນີ້. ເປັນຫຍັງ? ເອົ້າ ຕະປູ ເຫັນບໍ່ລຸງ ພາກັນປ່ຽນຢູ່ກັບລຸງເຮີມຄືນ. ເອົາອີກແລ້ວ ຂ້າງເກົ່າ. ໂອ້ໂກ ຈະໄປອັນວ່າປະຢາງ ໃນຄົວເກົ່າຫັ້ນບໍ່? ຄົວທຳອິດນະ. ໂອ້ ຄົວທຳອິດນະ. ເຊັກເບິ່ງດູ ຕີນລົດເຮົາບໍ່ຈິດ ຍັງຢູ່ດີບໍ່? ບໍ່ ໄປລະເຊເລີຍຄືນນີ້ຫະ. ເອີ ອັນວ່າ ອັນທີ່ພໍ່ລາວຄົນບ້ານນີ້ບໍ່ນະ? ຖາມແດ່ ມາແຕ່ບ້ານສີນວນໄຊ ເມືອງອາດສະພອນ. ໂອ້ ໜຸ່ມຜູ້ໄທ. ໂດຍ ມາວຽກບໍ່? ມາເປົ່າ ມາເປົ່າ. ມາເປົ່າ ມາເປົ່າ ເພິ່ນຍັງໄດ້ຮັບທັນນຳມາແຕ່ເລັງ ອັນນັ້ນເລັງງົວ. ໂດຍ ກໍເປັນ ແລ້ວມາເປັນໂລກບໍ່ ປ່ວຍເປັນຫຍັງນະ? ແມ່ເຮົາເຈັບນຳໄປໂຮງໝໍ ເພິ່ນວ່າດີ ບາດນັ້ນໄປຮອດໂຮງໝໍແລ້ວ ມັນໂປແລ້ວບໍ່ດີ ບາດນັ້ນວ່າຈະເຮົາຜ່າຕັດ ຕັດກໍບໍ່ໄດ້ ເພິ່ນວ່າໄປຫາໄມ້ກິນຕາມບ້ານເຮົາໄປວ່າ. ອໍ ມາປົວ ຄືລະມັນບໍ່ຖືກກັບຢາ ບໍ່ໄດ້. ໂດຍ ໂດຍ ໄປຮອດໂຮງໝໍແຂວງວ່າຊິເຮົາຜ່າຕັດຄັ້ງແນ່ ແລ້ວມັນຕິດໄປແນວໃໝ່. ວ່າມັນມາແຍກທາງ. ເອົາໃໝ່ພີ່ນ້ອງເອີຍເນາະ ຄວາມຈຳເຕີມກີ້ນີ້ກໍໄດ້ພີ່ນ້ອງເອີຍເນາະ. ກໍຈະເຂົ້າມາຢູ່ຫັ້ນ ມາຫາໄຮ່ຫານາແຕ່ປີ 1995 ມາຢູ່ຫັ້ນລະ. ໂດຍ ເພິ່ນໄດ້ຫຼາຍປີເຕີບແລ້ວ. ມາເປົ່າທີ່ໝ່ອງນ້ອງປິກໄປເປົ່ານະ. ບໍ່ ພໍ່ມາເຮືອນຫຼັງນີ້ບໍ່? ໂດຍ ມາເຮືອນຫຼັງນີ້. ໝໍເປົ່າເດ້ ໝໍເປົ່າ ໝໍຮາກໄມ້ພີ່ນ້ອງເອີຍ ວ່າໄງ ໝໍຮາກໄມ້ ໝໍແຜນໂບລານ ເພິ່ນຈັດຮາກໄມ້ໃຫ້ ໂດຍ ມາກິນ ຖືກບໍ່ຖືກບໍ່ຈັກແລ້ວ ກິນໄປ. ໂອ້ ບໍ່ຈັກແລ້ວ ກິນໄປ. ຄັນດີກະ ກິນກະຖືກດີກະມີ. ໂດຍ ຫ້າມໄປ ກະຄະລຳຫັ້ນແຫຼະເນາະ ຄະລຳຫັ້ນແຫຼະ ຄະລຳ ເຄັ່ງຄັດໂລດໄດ໋ ຂອງກິນ ຢາພື້ນເມືອງນີ້ ກິນຂຽດໄປຊັ້ນນະ ປາ ຄັນກິນຜິດນີ້ກໍໄປໂລດໄດ໋ ຮຽບຮ້ອຍໂລດໄດ໋. ໂອ້ຍ ແມ່ນ ເຄີຍເຫັນມາຫຼາຍແລ້ວ. ໂດຍ ຄັນໄປກິນຢາຮາກ ກິນ ຢາຮັກ ຢາພື້ນເມືອງແດ່ ກິນຢາໂຮງໝໍນຳແດ່ ລາວ ໂອ້ຍ ແຕກໂຄະ ພໍ່ມາຄົນດຽວບໍ່? ກິນຢາພື້ນເມືອງ ບໍ່ແລ້ວ ມາກັບລູກຫັ້ນແຫຼະ ມັນມາຄົນດຽວ. ລູກສອງຄົນ. ໄປຫົວຄ່ຳຊີ້ນີ້ນອນພີ້ແມ່ນບໍ່ພໍ່? ຈັ່ງຫວະນີ້ແຫຼະ ຊອກເບິ່ງນີ້ໄດ້ຫວາ. ສະໝອງໄປຍັງໄປມາແຕ່ໜ້າ. ໂດຍສະເພາະຂັບລົດແຕັກໆເມືອນີ້ ມາແລ້ວບໍ່? ລູກຊາຍ ຂັບເອົາໂອ້ຍ ມາແລ້ວ ໄປແມ່ ໄປແມ່. ໂດຍ ເອົາ ໂດຍ ໂດຍ ໄວໆເດີພໍ່ເດີ ດີໄວໆເດີແມ່ເດີ ພໍ່ເດີເນາະ. ຂໍໃຫ້ໂຊກດີ ກິນຮາກໄມ້ຮາກຕອກ ຂໍໃຫ້ມັນ ແລະ ພີ່ນ້ອງເອີຍເນາະ ຊ່າງກໍຍັງລຸຍຢູ່ ພີ່ນ້ອງເອີຍເນາະ ບໍ່ຍອມ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ບັດນີ້ບ່າວນິວກໍຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີ ພີ່ນ້ອງເດີເນາະ. ຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນທີ່ເຂົ້າມາຮັບຊົມຄລິບບ່າວນິວຈົນຈົບຄລິບເດີ ພີ່ນ້ອງເດີ ແລ້ວກໍບໍ່ຂ້າມໂຄສະນາ ພີ່ນ້ອງເອີຍເນາະ. ສຳບາຍດີ ແລະ ສະຫວັດດີເດີ ພີ່ນ້ອງເດີ.